to sing an I Lord. ຄ່ອຍໆຟັງ. ຄ່ອຍໆຟັງ ເຮົາຕ້ອງຄ່ອຍໆຟັງ ເຮົາຈະໃສ່ຫູຟັງສຽງຂອງພະອົງ. ຄ່ອຍໆຟັງ ພະອົງກຳລັງຟັງ ຜູ້ລ້ຽງຂອງຂ້າກໍຈຳສຽງຂ້າໄດ້. ພະອົງເປັນຜູ້ລ້ຽງເຮົາຄົນໃນຊີວິດ ເຮົາຄົນພຽງຢາກຟັງສຽງຂອງພະອົງ. ພະອົງເປັນຜູ້ລ້ຽງເຮົາຄົນໃນຊີວິດ ແກ່ນັ້ນຍ່ອມຈຳສຽງພະອົງໄດ້. You're so good. ຄ່ອຍໆຟັງ ເຮົາຕ້ອງຄ່ອຍໆຟັງ ເຮົາຈະໃສ່ຫູຟັງສຽງຂອງພະອົງ. ຄ່ອຍໆຟັງ ພະອົງກຳລັງຟັງ ຜູ້ລ້ຽງຂອງຂ້າກໍຈຳສຽງຂ້າໄດ້. ພະອົງເປັນຜູ້ລ້ຽງຄອບຄົວໃນຊີວິດ ຂ້າພຽງຢາກຟັງສຽງຂອງພະອົງ. ພະອົງເປັນຜູ້ລ້ຽງຄອບຄົວໃນຊີວິດ ແກ່ນັ້ນຍ່ອມຈຳສຽງພະອົງໄດ້. ເຮົານີ້ແຫຼະເປັນຜູ້ລ້ຽງທີ່ດີ, ເຮົາຮູ້ຈັກແກະຂອງເຮົາ ແລະ ແກະຂອງເຮົາກໍຮູ້ຈັກເຮົາ. ແກະຂອງເຮົາຈະຟັງສຽງຂອງເຮົາ ແລ້ວຈະຮ່ວມເປັນຝູງດຽວ ແລະ ມີຜູ້ລ້ຽງພຽງຜູ້ດຽວ. ໂຍຮັນ 10:14-16. ພະເຈົ້າເປັນຄວາມສະຫວ່າງ. ພະເຈົ້າເປັນຄວາມສະຫວ່າງ. ພະເຈົ້າຂອງເຮົາ. ສັນລະເສີນອົງພະຜູ້ເປັນເຈົ້າ. Praise Heavenly Father. ພະເຈົ້າເປັນຄວາມສະຫວ່າງຂອງລູກ. You are a light. ພະເຈົ້າຊົງແສນດີ ແລະ ສັດຊື່. You are the truth. ເປັນພະນາມດຽວ, ເປັນພະເຈົ້າດຽວ. The only God ທີ່ລູກເຄົາລົບ ແລະ ບູຊາ. that we worship. ຂອບພະຄຸນພະອົງທີ່ໃຫ້ຊີວິດໃໝ່ລູກໃນວັນນີ້. We give you thanks for this new life you give us. ໃຫ້ລູກໄດ້ເຂົ້າມາໃນພະວິຫານອັນທີ່ສັກສິດຂອງພະຜູ້ເປັນເຈົ້າ. And that you call us in here to be with you. ຂໍເວລານີ້ໃຫ້ເປັນເວລາຂອງພະວິນຍານບໍລິສຸດນຳພາ. Let this time be the time for the Holy Spirit to guide us. ສິ່ງໃດທີ່ບໍ່ແມ່ນນ້ຳພະໄທຂອງພະຜູ້ເປັນເຈົ້າ. Whatever that's not according to your will. ຂໍພະອົງເຈົ້າຊົງໄລ່ອອກໄປ. May you, Father, take it away from us. ລູກສັນລະເສີນ, ລູກຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ເອແມນ. We praise and we thank you in Jesus' name, our Lord. Amen. ຂໍເຊີນທຸກຄົນນັ່ງລົງ. ຕໍ່ໄປອ່ານພະຄຳພີພາສາອັງກິດ. In English, by Andrew Rice. In Laos, gonna be by V. Kung. The first verse of today's scripture comes from Matthew chapter 15, verse 4. For instance, God says, "Honor your father and mother, and anyone who speaks disrespectfully of father or mother must be put to death." And the second verse of today's scripture comes from Ephesians chapter 6, verses 1 to 3. Children, obey your parents because you belong to the Lord, for this is the right thing to do. Honor your father and mother. This is the first commandment with a promise. If you honor your father and mother, things will go well for you, and you will have a long life on the earth. ແລະ ຂໍອ່ານມັດທາຍບົດທີ 15 ຂໍ້ 4. ເພາະພະເຈົ້າກ່າວວ່າ, ຈົ່ງນັບຖືພໍ່ແມ່ຂອງຕົນ, ແລະ ຜູ້ໃດທີ່ໝິ່ນປະໝາດພໍ່ແມ່ຂອງຕົນ, ຜູ້ນັ້ນຕ້ອງຖືກໂທດເຖິງຕາຍ. ເອເຟໂຊບົດ 6 1 ຫາ 3. ລະບຽບລະຫວ່າງລູກ ແລະ ພໍ່ແມ່. ຝ່າຍບຸດທັງຫຼາຍຈົ່ງນົບນ້ອມເຊື່ອຟັງພະບິດາມານດາຂອງຕົນ, ເພາະເຫັນແກ່ອົງພະຜູ້ເປັນເຈົ້າ. ເພາະເຮັດແນວນັ້ນເປັນການຖືກຕ້ອງ. ຈົ່ງນັບຖືພະບິດາມານດາຂອງຕົນ. ນີ້ເປັນຄຳສັ່ງຂໍ້ຕົ້ນທີ່ມີພະສັນຍາໄວ້ດ້ວຍ, ເພື່ອເຈົ້າຈະຢູ່ເຢັນເປັນສຸກ ແລະ ມີອາຍຸໝັ້ນຍືນໃນດິນແດນນີ້. ຂໍທຸກຄົນລຸກຢືນຂຶ້ນ. Please all stand up and let us pray for offering together. ສັນລະເສີນຂອບພະຄຸນພະອົງເຈົ້າ. Thank you, Father. ຂອບພະຄຸນພະອົງທີ່ເຝົ້າຮັກສາທີ່ຜ່ານມາ ແລະ ວັນນີ້. Thank you for watching over us and protect us. ຂອບພະຄຸນພະອົງສຳລັບວຽກການງານ, ເຫື່ອແຮງ, ສະຕິປັນຍາ. Thank you for the work and the strength you give us. ທີ່ພະອົງເຈົ້າປະທານໃຫ້ລູກມາຕະຫຼອດ. And you give us all the time. ຂໍພະອົງເຈົ້າຊົງສືບຕໍ່ຮັກສາພວກລູກ. May you, Father, continue to protect us. ອອກຈາກມານຊາຕານ, ສິ່ງຊົ່ວຮ້າຍໃດໆ. And pull us out of the temptation. ແລະ ນຳລູກໄປທາງທີ່ຊອບທຳ. And lead us to the righteousness. ອວຍພະພອນຜູ້ທີ່ຖວາຍ. And please, Father, bless the hand that offer this morning. ພະອົງຮູ້ດີວ່າສິ່ງໃດທີ່ເຂົາຂາດເຂີນ. You know, Father, what they're short of. ຂໍພະອົງເຈົ້າຊົງອວຍພະພອນ ແລະ ເສີມກຳລັງເຂົານຳຊີວິດປະຈຳວັນດ້ວຍ. May you, Father, prepare for them, bless them. ລູກສັນລະເສີນຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ເອແມນ. We praise in your name, Jesus Christ, our Lord. Amen. ຂໍເຊີນທຸກຄົນນັ່ງລົງ. Let please sit down. ຕໍ່ໄປ ຟັງເພງພິເສດຈາກຈັນເທົາ. We hear a special song from Miss Chan Thao. ເພງຊື່ວ່າເມືອງສະຫວັນເນາະ. ຂໍສຽງດັງສຽງເພງເປັນທີ່ຖວາຍກຽດແດ່ພະຄຸນ. Now we're gonna hear a message from our pastor. Well, thank you for the special song today, is that right? Beautiful voice. Thank God for that. ຂອບຄຸນສຳລັບເພງພິເສດເນາະ ສຽງດີຫຼາຍເນາະພີ່ນ້ອງເນາະ ຂອບຄຸນພະເຈົ້າ. ໂອເຄ ສະບາຍດີພໍ່ແມ່ພີ່ນ້ອງທີ່ຮັກຂອງອົງພະມະຫາເຢຊູຄຣິດເຈົ້າ. ສະບາຍດີ. Good morning, all the love of Christ. ສຸກສັນວັນແມ່. Happy Mother's Day. ບອກຜູ້ທີ່ນັ່ງຂ້າງໆວ່າ Happy Mother's Day. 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 ມື້ນີ້ອາຈານຂໍຂອບພະຄຸນພະເຈົ້າ ທີ່ໄດ້ເຫັນແມ່ທຸກໆຄົນໄດ້ແຕ່ງເຄື່ອງຈົບໆງາມໆເນາະ ດ້ວຍໃບໜ້າທີ່ຍິ້ມແຍ້ມແຈ່ມໃສດີ ແລະກໍມີຄວາມຊື່ນຊົມຍິນດີທີ່ເຂົ້າມາຍັງພະວິຫານຂອງພະເຈົ້າ. Today I give thanks to God to see all mother dressed so nice and look beautiful with smile face and happiness to come to the house of the Lord. Thank God for this. ອາຈານຂໍໃຫ້ອົງພະຜູ້ເປັນເຈົ້າຊົງອວຍພອນແມ່ທຸກໆຄົນເດີ ຢູ່ທີ່ນີ້ ແລະກໍທົ່ວທັງໂລກ. ຂໍໃຫ້ມີແຕ່ຄວາມສັນຕິສຸກ, ຄວາມຊື່ນຊົມຍິນດີ, ມີສຸຂະພາບເຂັ້ມແຂງ ແລະມີອາຍຸໝັ້ນຂວັນຍືນຢູ່ໃນໂລກນີ້ເນາະ. May the Lord God bless to all mothers in here and the whole world with peace, happiness, joy, strong, healthy, and live long life in this world. ອາຈານຂອບໃຈນຳພີ່ນ້ອງທຸກໆຄົນ ແລະກໍຍິນດີຕ້ອນຮັບທີ່ເຂົ້າມານະມັດສະການພະເຈົ້າຮ່ວມກັນ. I thank you and welcome to all of you to come to worship God together. Let us pray. ພະເຈົ້າພະບິດາ, ພວກລູກໂມທະນາສັນລະເສີນ ແລະ ຂອບພະຄຸນພະອົງ ທີ່ພວກລູກໄດ້ມີຄວາມຊື່ນຊົມຍິນດີ ໄດ້ເຂົ້າມາຍັງພະວິຫານ ເພື່ອມາສະເຫຼີມສະຫຼອງວັນແມ່. Father, we give thanks to you and praise to you that we come to joy and life to celebrate Mother's Day at Reborn Lao Lutheran. ພະເຈົ້າພະບິດາ, ຂອບພະຄຸນທີ່ພະອົງຊົງເລືອກແມ່ໃຫ້ກັບພວກລູກເປັນແມ່ທີ່ດີ. Father, we give thanks to you and praise to you that you choose mother for us, also good mother. ພະເຈົ້າພະບິດາ, ຂໍພະອົງເຈົ້າຊົງຢູ່ກັບແມ່ທຸກໆຄົນດ້ວຍເຖີດ, ອວຍພອນແມ່ທຸກໆຄົນ. Father, may you be with all mother and bless to all mother around the world and also in here. ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ນຳພາແມ່ໄປໃນທາງທີ່ດີ ແລະ ຊອບທຳສະເໝີ. Thank you for the Holy Spirit to guide all mother in the good way and the right way. ອວຍພອນເບິ່ງແຍງແມ່ທຸກໆຄົນດ້ວຍເຖີດ. Bless and protect all mother. ພວກລູກພ້ອມກັນພາວະນາອະທິຖານໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. Amen. We pray together in your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງພະຄຸນຂອງແມ່. Today I will share about Mother's Grace. ພໍ່ແມ່ພີ່ນ້ອງທີ່ຮັກ, ໃຫ້ພວກເຮົາໄດ້ຂອບພະຄຸນພະເຈົ້າ ທີ່ພະອົງຊົງໄດ້ອວຍພອນນາງເອວາ ມາເປັນແມ່ຜູ້ທຳອິດຂອງຊົນຊາດທັງປວງ. My dear brother and sister, please give thanks to God that He blessed Eva to be the first mother of all nations. ຖ້າບໍ່ມີເພິ່ນເນາະ ພວກເຮົາຄົງຈະບໍ່ມີວັນນີ້ ແມ່ນບໍ່ພີ່ນ້ອງ? If we didn't have her, I believe we wouldn't have here today. ຕໍ່ມາ ອົງພະຜູ້ເປັນເຈົ້າໄດ້ອວຍພອນນາງຊາຣາຍໃຫ້ມາເປັນແມ່ຂອງອີສາກ. Later, the Lord God blessed Sarai to be the mother of Isaac. ພະພອນຂອງພະອົງກາຍມາເປັນຄວາມຈິງ, ລູກຫຼານຂອງນາງຊາຣາຍເຕັມໄປທົ່ວທັງໂລກໃນປັດຈຸບັນນີ້. His blessed become true because all of Sarai's children or ancestors are all around the world. ຕໍ່ມາພະເຈົ້າໄດ້ເລືອກນາງມາຣີໃຫ້ມາເປັນແມ່ຂອງອົງພະເຢຊູ. Later, the Lord God blessed Mary to be the mother of Jesus. ພະເຈົ້າໄດ້ເລືອກມາຣີ ໄດ້ເລືອກນາງ ໃຫ້ມາເປັນແມ່ ເປັນແບບຢ່າງທີ່ດີໃຫ້ກັບແມ່ທົ່ວທັງໂລກໃນຄວາມເຊື່ອ. The Lord God, He choose Mary to be good example for all mother in the world of faith. ເພາະລາວເປັນແມ່ທີ່ເຊື່ອໃນໂລກ. Because she is the first mother who believe and strong believe in God. ພໍ່ແມ່ພີ່ນ້ອງທີ່ຮັກ, ຖ້າຫາກພວກເຮົານີ້ນະ ເລືອກເກີດເອງໄດ້ເນາະ, ອາຈານເຊື່ອວ່າທຸກຄົນຈະຕ້ອງເລືອກເກີດກັບແມ່ຜູ້ທີ່ຮັ່ງມີ, ແມ່ນບໍ່? ມີອຳນາດແມ່ນບໍ່? ມີຊື່ມີສຽງ. My beloved, if we can choose to born by ourselves, I believe we will choose to born with wealthy mother, powerful mother, and popular mother. ແຕ່ພວກເຮົາບໍ່ສາມາດເລືອກເກີດເອງໄດ້ແຫຼະພີ່ນ້ອງເນາະ. But we could not choose to born by ourselves. ພະເຈົ້າເປັນຜູ້ເລືອກແມ່ໃຫ້ກັບພວກເຮົາເດີພີ່ນ້ອງເດີ. ດັ່ງນັ້ນ ດີໃຈທີ່ເຮົາມີແມ່ທີ່ພະເຈົ້າເລືອກໃຫ້ພວກເຮົາ. But God choose mother for each one of us, for the whole world. Please happy that you have mother. ເໝືອນກັບທີ່ພະເຈົ້າໄດ້ເລືອກນາງ ແຊຣາຍ ແລະກໍມາຣີ ມາເປັນແມ່ຂອງອີສາກ ແລະເປັນແມ່ຂອງອົງເຢຊູ. As the Lord God choose Sarai to be the mother of Isaac and Mary to be the mother of Jesus. We don't have a chance. God choose mother for all of us. ບັດນີ້ມາເວົ້າເຖິງຕອນແມ່ຖືພາເນາະ. Now let's talk about when she's pregnant. Bless you. ພວກເຮົາຢູ່ໃນທ້ອງແມ່ນີ້ເປັນເວລາ 9 ເດືອນ ທຸກຄົນກໍຮູ້ຢູ່ແລ້ວເນາະ. We were in her womb for 9 months. ແມ່ນີ້ເຮັດທຸກສິ່ງທຸກຢ່າງເພື່ອໃຫ້ລູກໃນທ້ອງນີ້ນະ ໄດ້ມີສຸຂະພາບເຂັ້ມແຂງ ແລະ ສົມບູນ. Mom or mother, she did everything for her baby in her womb to be strong and healthy, right? ແມ່ນີ້ມີຄວາມດີໃຈຫຼາຍເດ້ພີ່ນ້ອງ ຖ້າເຫັນລູກຢູ່ໃນທ້ອງມີສຸຂະພາບເຂັ້ມແຂງດີເນາະ. Mother, she was so happy when she know that her baby is strong and healthy in her womb. ເມື່ອພວກເຮົາເກີດຂຶ້ນມາພີ່ນ້ອງເນາະ ແມ່ນີ້ນະ ເບິ່ງແຍງພວກເຮົາຢ່າງໃກ້ຊິດທີ່ສຸດເນາະ. When we were born, your mom, mother, take care you really close. She love all of her children. She love you. ແມ່ນີ້ໃຫ້ຕູ້ໃຫ້ນົມພວກເຮົາ ໃຫ້ອາຫານການຢູ່ການກິນ ທຳຄວາມສະອາດ ປ່ຽນຜ້າອ້ອມ ແມ່ນບໍ່ພີ່ນ້ອງ? Mom, mother, she gave us bottle of milk. She feed us, clean, change diaper. ແມ່ເຮັດທຸກສິ່ງທຸກຢ່າງເພື່ອໃຫ້ລູກໄດ້ມີສຸຂະພາບດີ. Mother or mom, she did everything for her children to be strong and healthy. ລູກນີ້ຄືສອງໜ່ວຍຕາຂອງແມ່ສະເໝີ. ແມ່ແຍງຢູ່ທຸກມື້ແມ່ນບໍ່? Children as of her two eyes. Mother watch them every day. ເມື່ອລູກໃຫຍ່ຂຶ້ນມາ ແມ່ກໍຈະເຫັນລູກທຸກໆຄົນນີ້ນະ ເປັນຄົນດີ ມີອະນາຄົດດີ ມີຊີວິດທີ່ດີ. When we grew up, mothers always want to see her children be good children, have good future and good life. ແມ່ໄດ້ເຮັດທຸກສິ່ງທຸກຢ່າງເພື່ອລູກ. Mother, she did everything for her children. ແມ່ຊ່ວຍເຫຼືອລູກທຸກສິ່ງທຸກຢ່າງ. Mother help her children everything. ແມ່ເຮັດວຽກໜັກເພື່ອລູກ. She work hard for all of her children. ແມ່ສົ່ງເສີມລູກໃຫ້ຮ່ຳຮຽນ ເພື່ອລູກຈະໄດ້ມີອະນາຄົດທີ່ດີ ແລະ ມີຊີວິດທີ່ດີ. Mother support all of her children for them to have education, good job, good future, also good life. ອາຈານຢາກບອກພີ່ນ້ອງເປັນຄວາມຈິງ ຈຳໄວ້ໃຫ້ດີ. I would like to tell you the truth. Please remember this. ເຈົ້າມີແມ່ພຽງຜູ້ດຽວເທົ່ານັ້ນທີ່ໃຫ້ກຳເນີດ. Remember this. You have only one mother in your life who give you birth. ບໍ່ມີຜູ້ໃດອີກ. Only one mother in your life who give your birth, who lose blood for you, who lose a tear for you of this Israel. Yeah, could you please give it? Who lose his blood for you? ເໝືອນດັ່ງທີ່ພວກເຮົາມີພະເຈົ້າອົງດຽວເທົ່ານັ້ນ ພີ່ນ້ອງ ທີ່ເສຍເລືອດ ແລະ ເສຍຊີວິດເພື່ອພວກເຮົາ. As we have only one God who lose his blood and his life for all of us. ດັ່ງນັ້ນ ມື້ນີ້ອາຈານຈຶ່ງຈະບອກພີ່ນ້ອງທຸກໆຄົນ ຮັກແມ່ຂອງເຈົ້າຄືກັບຮັກຊີວິດຂອງເຈົ້າ. Today, I would like to tell all of you, please love your mom as love yourself. ຮັກແມ່ຂອງເຈົ້າເໝືອນກັບວ່າອົງພະເຢຊູຮັກແມ່ຂອງພະອົງ. Love your mother as Jesus, he loved his mother, Mary. ສຳຄັນຫຼາຍພີ່ນ້ອງ. So important. I want to repeat one more time. You have only one mother who give your birth, who lose blood for you, who lose tear for you. Only one mother. Remember this. ບັດນີ້ໃຫ້ພີ່ນ້ອງໄດ້ເປີດມາຢູ່ໃນພະຄຳພີມັດທາຍ ບົດທີ 15 ຂໍ້ທີ 4. Now please turn to the Gospel of Matthew chapter 15 verse 4. ເພິ່ນບອກເຮົາວ່າຈັ່ງຊີ້ ເພາະພະເຈົ້າຊົງກ່າວວ່າ ຈົ່ງນັບຖືພໍ່ແມ່ຂອງຕົນ ແລະ ຜູ້ທີ່ໝິ່ນປະໝາດພໍ່ແມ່ຂອງຕົນ ຜູ້ນັ້ນຕ້ອງຖືກໂທດເຖິງຕາຍ. Careful this. Matthew 15 verse 4. For God said, "Respect your father and your mother. And if you curse your father and your mother, you are to be put to death." ພໍ່ແມ່ພີ່ນ້ອງທີ່ຮັກ ຮັກແມ່ຂອງເຈົ້າ ຮູ້ພະຄຸນຂອງແມ່ສະເໝີ. My brother and sister, love your mom. Appreciate your mothers always. ເພາະແມ່ນັ້ນນະ ລ້ຽງເຈົ້າແຕ່ນ້ອຍຈົນຮອດໃຫຍ່. Because your mother, she raised you from the baby until adult. Love your mom. ພະຄຳພີບອກພວກເຮົາວ່າ ຖ້າຫາກວ່າພວກເຮົາເຮັດໃຫ້ແມ່ພວກເຮົາມີຄວາມຊື່ນຊົມຍິນດີ ພະເຈົ້າຈະອວຍພອນພວກເຮົາ. The Bible said, if you make your mothers happy, God will bless you. Nothing wrong to make your moms happy. ບໍ່ມີຫຍັງຜິດດອກພີ່ນ້ອງ ທີ່ຈະເຮັດໃຫ້ແມ່ພວກເຮົາມີຄວາມຊື່ນຊົມຍິນດີ. ບາດນີ້ເພິ່ນວ່າ ຜູ້ໃດທີ່ໝິ່ນປະໝາດພໍ່ແມ່ ຫຼືວ່າແມ່ ຜູ້ນັ້ນຈະຖືກໂທດເຖິງຕາຍ. Anyone or everyone, a person or the people who curse mom, God will punish that person. ຮັກແມ່ຂອງເຮົາ. Love your mother. ບັດນີ້ໃຫ້ພີ່ນ້ອງໄດ້ເປີດມາຢູ່ໃນພະຄຳພີເອເຟໂຊ ບົດທີ 6 ຂໍ້ທີ 1 ຮອດຂໍ້ທີ 3. Now please turn to the book of Ephesians chapter 6 verse 1 to 3. ໃນຂໍ້ທີ 1 ເພິ່ນວ່າ ຝ່າຍບຸດທັງຫຼາຍ ຈົ່ງນອບນ້ອມເຊື່ອຟັງບິດາມານດາຂອງຕົນ ເພາະເຫັນແກ່ອົງພະຜູ້ເປັນເຈົ້າ ເພາະເຮັດແນວນັ້ນເປັນການຖືກຕ້ອງ. ຂໍ້ທີ 2 ຈົ່ງນັບຖືບິດາມານດາຂອງຕົນ ນີ້ເປັນຄຳສັ່ງຂໍ້ຕົ້ນທີ່ມີພະສັນຍາໄວ້ດ້ວຍ. ຂໍ້ທີ 3 ເພື່ອເຈົ້າຈະຢູ່ເຢັນເປັນສຸກ ແລະ ມີອາຍຸໝັ້ນຍືນໃນດິນແດນນີ້. Ephesians 6 verse 1 to 3. Number one, children, it is your Christian duty to obey your parents, for this is the right thing to do. Number two, respect your father and your mother is the first commandment that has a promise added. Number three, so that all may go well with you and you may live a long time in the land. ຂອບພະຄຸນພະເຈົ້າ ພໍ່ແມ່ພີ່ນ້ອງທີ່ຮັກຂອງພະເຈົ້າ. ພະເຈົ້າສັນຍາກັບພວກເຮົາໃນພະຄຳພີຂໍ້ນີ້. In this scripture, God promised to all of us. ຖ້າຫາກພວກເຮົາເຊື່ອໃນຄຳສອນຂອງພະເຈົ້າ, ພວກເຮົາຈະໄດ້ຮັບຄວາມສັນຕິສຸກ ແລະ ມີຊີວິດຍືນຍາວຢູ່ໃນໂລກໃບນີ້. If we follow and obey God's teaching or His words, God promised to all of us we will have peace, happiness in life and live long life in this world. ດັ່ງນັ້ນໃຫ້ພວກເຮົານັບຖືພໍ່ແມ່ເຮົາຢູ່ຕະຫຼອດ ພີ່ນ້ອງ. Respect your mothers always. ເຮັດໃຫ້ແມ່ຂອງເຮົາພູມໃຈໃນຊີວິດຂອງເຮົາ ພີ່ນ້ອງ. Do everything for your mom to proud with you. ເຮັດທຸກສິ່ງທຸກຢ່າງເພື່ອໃຫ້ແມ່ດີໃຈໃນຊີວິດຂອງພວກເຮົາ. Do everything for your mom to happy in you. ແລ້ວພີ່ນ້ອງຈະມີຄວາມສັນຕິສຸກໃນຊີວິດກັບແມ່ຂອງພີ່ນ້ອງ. Then you will have peace and happiness with your mother. ເຮັດສິ່ງທີ່ດີໆ ໃຫ້ແມ່ມີຄວາມຊື່ນຊົມຍິນດີ. Do everything good for your mother, for your mother to be happy. ເອເມນ ພີ່ນ້ອງ. ບັດນີ້ໃຫ້ພີ່ນ້ອງໄດ້ເປີດມາຢູ່ໃນພະຄຳພີສຸພາສິດ ບົດທີ 23 ຂໍ້ທີ 12 ແລະ ຂໍ້ທີ 25. Now please turn to the book of Proverbs chapter 23 verse 22 and 25. ໃນຂໍ້ທີ 22 ເພິ່ນວ່າ ຈົ່ງຟັງຄວາມພໍ່ຂອງເຈົ້າ, ຖ້າບໍ່ມີເພິ່ນ ເຈົ້າກໍບໍ່ມີຊີວິດ. ເມື່ອແມ່ຂອງເຈົ້າເຖົ້າແກ່, ຈົ່ງຮູ້ຈັກບຸນຄຸນຂອງເພິ່ນ. ຂໍ້ທີ 25 ຈົ່ງເຮັດໃຫ້ພໍ່ພູມໃຈໃນເຈົ້າ ແລະ ຈົ່ງເຮັດໃຫ້ແມ່ຂອງເຈົ້າມີຄວາມສຸກ. ເອເມນ ພີ່ນ້ອງ. ເອເມນ. Proverbs 23 verse 22 and 25. Listen to your father, without him you would not exist. When your mother is old, show her your appreciation. ໃນຂໍ້ທີ 25 Let your father and your mother be proud of you. Give your mother that happiness. ພໍ່ແມ່ພີ່ນ້ອງທີ່ຮັກ, ອາຈານຮ້ອງໄຫ້ ເມື່ອອາຈານໄດ້ເຫັນລົມຫາຍໃຈຄັ້ງສຸດທ້າຍຂອງແມ່ຂອງອາຈານ. My beloved, I cried when I saw my last breath of my mother. ອາຈານເສຍໃຈຫຼາຍທີ່ສຸດ ທີ່ອາຈານບໍ່ມີໂອກາດທີ່ຈະໄດ້ຕອບບຸນແທນຄຸນແມ່ຂອງອາຈານ. I was so sad, unhappy, because I didn't have a chance to appreciate, to repay my mother. ແມ່ຂອງອາຈານເສຍຊີວິດຕອນອາຈານພຽງອາຍຸ 12 ປີ ຍັງນ້ອຍຫຼາຍພີ່ນ້ອງ. My mother, she passed away when I was only 12 years old. I was so young. I didn't know much anything. ດັ່ງນັ້ນ ມື້ນີ້ອາຈານຈຶ່ງຢາກບອກພີ່ນ້ອງທຸກໆຄົນ. Today, I would like to tell all of you, please listen to this. ຖ້າຫາກພີ່ນ້ອງມີແມ່ທີ່ຢູ່ນຳພີ່ນ້ອງ ຫຼືຍັງມີຊີວິດຢູ່ ໃຫ້ພີ່ນ້ອງຮູ້ຈັກຮູ້ບຸນຄຸນຂອງແມ່. Today, I would like to tell all of you, if your mother is with you, or your mother alive, please appreciate your mother. Repay and know your mother's grace. ເຮັດທຸກສິ່ງທຸກຢ່າງ ເພື່ອໃຫ້ແມ່ໄດ້ມີຄວາມສັນຕິສຸກ. Do everything you can to make your mother's happy in life. ຊ່ວຍແມ່ທຸກສິ່ງທຸກຢ່າງ ເພື່ອໃຫ້ແມ່ໄດ້ມີຊີວິດຍືນຍາວຢູ່ໃນໂລກນີ້ ແລະ ມີຊີວິດຢູ່ກັບພີ່ນ້ອງ. Do everything to make your mother's happy, live long life in this world, and live long life with you. ຮັກແມ່ຂອງເຈົ້າສະເໝີ. Always love your mother. ແມ່ຜູ້ດຽວໃຫ້ກຳເນີດເທົ່ານັ້ນ. Only one mother, one mother to give your birth. One mother who lose blood to you and tear. ດັ່ງນັ້ນເຮັດໃຫ້ແມ່ນີ້ນະ ຊື່ນຊົມຍິນດີໃນຊີວິດຂອງລູກ. Make your mom happy in your life. Make your mom love you more. And make you love your mom more. ພໍ່ແມ່ພີ່ນ້ອງທີ່ຮັກ, ຈຳໄວ້ໃຫ້ດີ. ຮູ້ຈັກພະຄຸນຂອງແມ່ ເໝືອນດັ່ງທີ່ເຮົາຮູ້ຈັກພະຄຸນຂອງພະເຈົ້າ. So appreciate your mother. Also appreciate your God. Love your mother as you love your God. Listen to this. You will know. Nothing wrong to make mothers happy. It's good to make your mothers live long life in this world with you and the family. ເອົາ ໄດ້ຂໍ້ສະຫຼຸບໃນມື້ນີ້ conclusion. ເຖົ້າແກ່ໂບລານເພິ່ນເວົ້າພວກເຮົາວ່າແນວໃດ? Laos ancient said ຄຸນແມ່ທໍ່ພູເຂົາກ້າງ ແມ່ນບໍ່? ຕໍ່ໄດ້ບໍ່ພີ່ນ້ອງ? ຕໍ່ວ່າແນວໃດ? ພໍ່ເທົ່າພູເຂົາກ້າງ ຄຸນແມ່ເທົ່າຟ້າແຜ່ນດິນ. ຄຸນແມ່ທໍ່ພູເຂົາກ້າງ ຄຸນພໍ່ເທົ່າກັບຟ້າ ແລະ ແຜ່ນດິນ. ອັນນີ້ເພິ່ນເວົ້າເຖິງອົງພະເຢຊູ. ພະເຢຊູມີຄຸນຄ່າຫຼາຍ ເຖິງເໝືອນກັນທ້ອງຟ້າ ແລະ ແຜ່ນດິນ. ແມ່ພຽງແຕ່ຫຍັງ? ພູເຂົາກ້າງ. Mother's grace is as big as a mountain. Father's grace is as big as the sky and the earth. Talking about Jesus. Jesus more. Jesus is Father, the whole world. Father with everyone. That's why I cost more value than marble. Thank God for this. God bless all of you and also happy Mother's Day. God bless all of you. ຂໍເຊີນທຸກຄົນລຸກຢືນຂຶ້ນຮ້ອງເພງນະມັດສະການພະເຈົ້າຮ່ວມກັນເນາະ. And we sing and honor our Lord together. ເພງນີ້ຊື່ວ່າ ບໍ່ເຄີຍລືມທີ່ໄດ້ຕັດສິນໃຈ. ບໍ່ເຄີຍລືມທີ່ໄດ້ຕັດສິນໃຈ ອອກໄປພ້ອມກຳລັງຮັບໃຊ້ພະເຢຊູ. ສຸກແລະທຸກຢ່າງໃດຈະເຂົ້າໄປ ຊີວິດໄດ້ພົບໄດ້ເຫັນຮອຍຍິ້ມ ແລະ ນ້ຳຕາ. ພວກເຮົາຈະອະທິຖານ ເພາະພະເຢຊູສັນຍາ ຈະຢູ່ກັບເຮົາຕະຫຼອດເວລາ ນຳເຮົາໄປເພື່ອໃຫ້ເກີດຜົນ ຈະອອກໄປທຸກແຫ່ງຫົນໃນປະເທດເຮົາ ສຸດຊີວິດສຸດໃຈ ເຮົາຈະສູ້ທົນ ແມ້ມັນຈະໜັກເທົ່າໃດ ຕ້ອງໄປແສນໄກ ຄົງຈະໄປຈົນສຸດປາຍແຜ່ນດິນ. ບໍ່ເຄີຍລືມທີ່ໄດ້ຕັດສິນໃຈ ອອກໄປພ້ອມກຳລັງຮັບໃຊ້ພະເຢຊູ. ສຸກແລະທຸກຢ່າງໃດຈະເຂົ້າໄປ ຊີວິດໄດ້ພົບໄດ້ເຫັນຮອຍຍິ້ມ ແລະ ນ້ຳຕາ. ພວກເຮົາຈະອະທິຖານ ເພາະພະເຢຊູສັນຍາ ຈະຢູ່ກັບເຮົາຕະຫຼອດເວລາ ນຳເຮົາໄປເພື່ອໃຫ້ເກີດຜົນ ຈະອອກໄປທຸກແຫ່ງຫົນໃນປະເທດເຮົາ ສຸດຊີວິດສຸດໃຈ ເຮົາຈະສູ້ທົນ ແມ້ມັນຈະໜັກເທົ່າໃດ ຕ້ອງໄປແສນໄກ ຄົງຈະໄປຈົນສຸດປາຍແຜ່ນດິນ. ຂອບຄຸນພະເຈົ້າ ຂໍໃຫ້ສຽງເພງນີ້ເປັນທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າ. Praise and honor our Lord. ຕໍ່ໄປເປັນເພງຊີວິດນີ້ ພະເຈົ້າຊົງສ້າງ. ຊີ ຊີວິດເຮົາພະເຈົ້າຊົງສ້າງ ເປັນຫົນທາງນຳເຮົາສູ່ສະຫວັນ ຄວາມກະລຸນພະຄຸນພະທຳ ສົມຄວນແລ້ວການສັນລະເສີນໂມທະນາ ພະບິດາ ພະບຸດຕາ ພະວິນຍານຜູ້ເລີດລ້ຳ ພອນພະອົງທີ່ຊົງປະທານໃຫ້ເປັນປະຈຳ ສືບສານລິດວິຊາ ໃນພະນາມພະເຢຊູ ຊົງເອີ້ນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ຈະມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມໂສກເສົ້າພວກເຮົາຫາຍໄປ ຈະມີໃຜທີ່ໄດ້ກັນເຈົ້າ ນຳພວກເຮົາຊ່ວຍປະຊາໃຫ້ລອດພົ້ນ ນຳຄວາມດີບໍ່ມີຈັກຄົນ ທີ່ຈະຊ່ວຍຕົນໃຫ້ຫຼຸດພົ້ນຈາກຄວາມຕາຍ ບໍ່ມີວັນຈະຫຼຸດຫາຍຈາກຄວາມຕາຍໄດ້ເລີຍ. ພະເຢຊູເປັນຜູ້ຊົດເຊີຍ ໂອ້ພີ່ນ້ອງເອີຍ ບໍ່ເຄີຍລືມພວກເຮົາ ໃນພະນາມພະເຢຊູ ຊົງເອີ້ນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ຈະມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມໂສກເສົ້າພວກເຮົາຫາຍໄປ. ຊີວິດເຮົາພະເຈົ້າຊົງສ້າງ ເປັນຫົນທາງນຳເຮົາສູ່ສະຫວັນ ຄວາມກະລຸນພະຄຸນພະທຳ ສົມຄວນແລ້ວການສັນລະເສີນໂມທະນາ ພະບິດາ ພະບຸດຕາ ພະວິນຍານຜູ້ເລີດລ້ຳ ພອນພະອົງທີ່ຊົງປະທານໃຫ້ເປັນປະຈຳ ສືບສານລິດວິຊາ ໃນພະນາມພະເຢຊູ ຊົງເອີ້ນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ຈະມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມໂສກເສົ້າພວກເຮົາຫາຍໄປ ຈະມີໃຜທີ່ໄດ້ກັນເຈົ້າ ນຳພວກເຮົາຊ່ວຍປະຊາໃຫ້ລອດພົ້ນ ທຳຄວາມດີບໍ່ມີຈັກຄົນ ທີ່ຈະຊ່ວຍຕົນໃຫ້ຫຼຸດພົ້ນຈາກຄວາມຕາຍ ບໍ່ມີວັນຈະຫຼຸດຫາຍຈາກຄວາມຕາຍໄດ້ເລີຍ. ພະເຢຊູເປັນຜູ້ຊົດເຊີຍ ໂອ້ພີ່ນ້ອງເອີຍ ບໍ່ເຄີຍລືມພວກເຮົາ ໃນພະນາມພະເຢຊູ ຊົງເອີ້ນດູຊາວປະຊາ ຄວາມບາບທີ່ເຮົາເຄີຍທຳເປັນປະຈຳ ພະອົງຊົງໄຖ່ ແມ້ຈະມີມົນທິນ ໃຜດູໝິ່ນກໍຊ່າງໃຜ ພະອົງຊົງໃຫ້ອະໄພພວກເຮົາ ຄວາມໂສກເສົ້າພວກເຮົາຫາຍໄປ. ຂໍໃຫ້ເຮົາຮ່ວມໃຈກັນອະທິຖານພ້ອມກັນ. Let us bow our head and pray together. ສັນລະເສີນອົງພະຜູ້ເປັນເຈົ້າ. Praise Heavenly Father. ພະນາມຂອງພະອົງເປັນພະນາມດຽວທີ່ລູກເຄົາລົບ ແລະ ບູຊາ. Your name is the only name that we worship. ຂອບພະຄຸນພະອົງໃນວັນນີ້. We give you thanks for today. ຂອບພະຄຸນພະອົງສຳລັບຄຳສອນອັນທີ່ເລິກລັບຂອງພະອົງເຈົ້າ. And we give you thanks for the message you've given us. ຂໍໃຫ້ຄຳສອນນີ້ໄດ້ຝັງເຂົ້າໄປໃນຊີວິດ ແລະ ຈິດໃຈຂອງລູກ. That this message plant in our heart. ແລະ ໂປດປະທານໃຫ້ລູກໄດ້ໄປນຳໃຊ້ກັບຊີວິດປະຈຳວັນດ້ວຍ. And let us use that to our daily life. ໃຫ້ເຮົາຮ່ວມໃຈກັນສາລະພາບບາບຕໍ່ອົງພະຜູ້ເປັນເຈົ້າ. Let us confess to our Lord. ພະເຈົ້າພະບິດາ, Our Heavenly Father, ລູກຂໍສາລະພາບຄວາມຜິດບາບທີ່ຜ່ານມາ ແລະ ວັນນີ້. We'd like to confess to you from the past to the present day. ລູກຮູ້ດີວ່າລູກເຮັດຜິດພາດຕໍ່ນ້ຳພະໄທຂອງພະຜູ້ເປັນເຈົ້າ. And we know that we are wrong. ດ້ວຍການກະທຳ, ດ້ວຍການເວົ້າຈາ. Whatever we do, whatever we say. ຂໍພະອົງເຈົ້າຊົງອະໄພສິ່ງເຫຼົ່ານັ້ນໃຫ້ລູກດ້ວຍ. May you, Father, forgive us. ແລະ ນຳທາງລູກໄປທາງທີ່ຊອບທຳ. And lead us to the righteousness. ຂໍພະອົງເຈົ້າຊົງປົກປັກຮັກສາຄຸ້ມຄອງລູກອອກຈາກມານຊາຕານ. And we ask you that you pull us away from the temptation. ໃນຊີວິດປະຈຳວັນ. In our life. ໂປດປະທານຢ່າໃຫ້ລູກໄດ້ຕົກຖືກເປັນການທົດລອງຂອງມານຊາຕານ. And don't let us fall into the temptation. ແຕ່ໃຫ້ລູກໄດ້ໄຊຊະນະໃນພະນາມພະເຢຊູຄຣິດເຈົ້າ. And we have give us victory in your name. ລູກມອບການດຳລົງຊີວິດ ແລະ ຊີວິດຂອງລູກ. We give you our life. ໄວ້ໃນພະນາມພະເຢຊູຄຣິດເຈົ້າ. ເອເມນ. For your protection. In Jesus' name, our Lord. Amen. ຕໍ່ໄປຂໍເຊີນອາຈານບຸນເພັງ. ເອົາ ເຮົາຈົ່ງອະທິຖານເນາະ ລະນຶກເຖິງພະເຈົ້າສິ່ງທີ່ເຮົາຕ້ອງການ. Let us pray that pray from the heart to ask God what we need. ເອົາ ພີ່ນ້ອງ ຮ່ວມກັນອະທິຖານເດີ. ພະເຈົ້າພະບິດາ, ອົງຊົງລິດອຳນາດຍິ່ງໃຫຍ່ສູງສຸດແຫ່ງໂລກຈັກກະວານ. Father, you are mighty God in the universe. ຂອບພະຄຸນສຳລັບວັນນີ້ທີ່ພະອົງຊົງນຳພາພວກລູກເຂົ້າມາຍັງພະວິຫານຂອງພະອົງ. Thank you, Father, that you lead us to come to your temple today. ພະເຈົ້າພະບິດາ, ມື້ນີ້ເປັນວັນແມ່. Today is Mother's Day. ຂໍພະອົງເຈົ້າພະບິດາຈົ່ງຊົງຢູ່ກັບແມ່ທຸກໆຄົນຢູ່ທີ່ນີ້ ແລະ ທົ່ວທັງໂລກ. Father, may you be with all mothers in here and all mothers in the world. ອວຍພອນແມ່ທຸກໆຄົນເທີດ ພະບິດາເທີດ. Bless all mother. ຂໍໃຫ້ແມ່ທຸກໆຄົນໄດ້ຮັບແຕ່ຄວາມສັນຕິສຸກ ຄວາມຊື່ນຊົມຍິນດີ. May all mother have peace, happiness in life. ພະເຈົ້າພະບິດາ, ຂໍໃຫ້ແມ່ໄດ້ມີອາຍຸໝັ້ນຂວັນຍືນຢູ່ໃນໂລກ, ຢູ່ກັບຄອບຄົວ. Father, may you give all mother to live long life in this world. ກໍຂໍໃຫ້ແມ່ທຸກຄົນທີ່ຢູ່ໃນຄວາມເຊື່ອໃນພະອົງ ໄດ້ມີຊີວິດອັນຕະຫຼອດໄປເປັນນິດ ຢູ່ກັບພະອົງເຈົ້າຕະຫຼອດໄປເທີດ. Father, may all mother have eternal life, be with you forever, forever in the rest of their life. ພະເຈົ້າພະບິດາ, ອົງຊົງເຕັມໄປດ້ວຍພະພອນ. Father, you are plenty of blessing. May you, Father, you live in way, open the window of your heaven, pour down your blessing to all mother and all people in here. ພະເຈົ້າພະບິດາ, ຂໍພະອົງເຈົ້າພະບິດາຊົງອວຍພອນພີ່ນ້ອງຂອງຂ້າພະອົງທຸກໆຄົນເຊັ່ນດຽວກັນ. May you, Father, bless all people in here and the whole world. ພະເຈົ້າພະບິດາ, ອະທິຖານເພື່ອພີ່ນ້ອງຂອງຂ້າພະອົງ ຜູ້ທີ່ບໍ່ສາມາດເຂົ້າມານະມັດສະການພະອົງເຈົ້າ, ຜູ້ທີ່ຢູ່ໃກ້ຢູ່ໄກກໍດີ, ຂໍພະອົງເຈົ້າຊົງບັນດົນບັນດານຈິດໃຈໃຫ້ເພິ່ນໄດ້ເຂົ້າມານະມັດສະການພະອົງເຈົ້າເຊັ່ນດຽວກັນ. Pray for the people who are unable to come worship you, Father, far and near. May you, Father, inspire their heart for them to desire to make decision to come to worship you every Sabbath day. ພະເຈົ້າພະບິດາ, ອະທິຖານເພື່ອໂລກໃນປັດຈຸບັນນີ້ ເກີດບັນຫາເຊິ່ງສົງຄາມ. Pray for the world right now. So much trouble, so much problem. The war in Israel, Lebanon, Syria, Israel, Ukraine, and the whole world, India and Pakistan. May you, Father, be with those people. Stop the war. Stop killing your people. Make ceasefire to all the country in the world. Give them peace to all over the world. ພະເຈົ້າພະບິດາ, ໃຫ້ເຂົາເຈົ້າມີຄວາມຮັກຕໍ່ກັນແລະກັນ. May them, Father, love to all people around. ອະທິຖານຂອບພະຄຸນໃນພະນາມພະອົງພະມະຫາເຢຊູຄຣິດເຈົ້າ. ເອເມນ. We pray together in your name, Jesus Christ, our Lord. Amen. Okay, now we're gonna have